ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວດີທີ່ເກີດຂຶ້ນຢູ່ໃນ ສປປ ລາວ ໃນປັດຈຸບັນ, ຖືວ່າເປັນຄວາມພາກພູມໃຈຂອງຄົນລາວຍຸກໃໝ່ເນາະ ທີ່ວ່າມີອ້າຍນ້ອງທະຫານສາມາດຜະລິດໂດຣນໄວ້ຮັບໃຊ້ສຳລັບກອງທັບເນາະ. ນີ້ຖືວ່າເປັນຄັ້ງທຳອິດທີ່ວ່າລາວສາມາດຜະລິດໄດ້ ແລະ ນີ້ກໍຖືວ່າເປັນຄວາມພາກພູມໃຈ ແລະ ກໍຖືວ່າເປັນສິ່ງແປກໃໝ່ສຳລັບ ສປປ ລາວ ເນາະ, ຖືວ່າເປັນນະວັດຕະກຳໃໝ່. ບໍ່ມີໃຜຄິດວ່າລາວຈະສາມາດເຮັດນະວັດຕະກຳໃໝ່ແບບນີ້ໄດ້ເນາະ. ອັນນີ້ຖືວ່າເປັນຄວາມພາກພູມໃຈຢ່າງຍິ່ງ. ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ກໍແມ່ນບຸກຄົນໜຶ່ງທີ່ຢືນຢູ່ແຖວໜ້າໃນການນຳໃຊ້ພອນສະຫວັນພອນສະແຫວງ ບວກກັບໃຊ້ຄວາມຮູ້ຄວາມສາມາດທີ່ວ່າຕົນໄດ້ຊອກຮູ້ຮຽນມາ ປະກອບສ່ວນເຂົ້າໃນວຽກງານຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບດ້ວຍຜົນງານອັນພົ້ນເດັ່ນ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໄດ້ໃຫ້ຮູ້ວ່າ ພາຍຫຼັງຕົນໄດ້ກ້າວຂຶ້ນມາເປັນທະຫານອາຊີບໃນວັນທີ 10 ຕຸລາ 2009 ເບື້ອງຕົ້ນຍັງບໍ່ທັນໄດ້ມີວິຊາຊີບສະເພາະອັນໃດເທື່ອ, ຈຶ່ງໄດ້ສະເໜີຂໍໄປສຶກສາຮ່ຳຮຽນຢູ່ທີ່ ສສ ຫວຽດນາມ ໃນສາຂາວິຊາວິສະວະກຳຄອມພິວເຕີ ລະດັບປະລິນຍາຕີ. ຫຼັງຈາກຮຽນຈົບໃນປີ 2021 ແລ້ວ ໄດ້ຍົກຍ້າຍມາຢູ່ກົມອຸດສາຫະກຳປ້ອງກັນຊາດ ຮອດປີ 2017 ຫາ 2019 ກໍໄດ້ມີໂອກາດສຶກສາຕໍ່ລະດັບປະລິນຍາໂທ ສາຂາວິຊາວິສະວະກຳອີເລັກໂທຣນິກ ຢູ່ມະຫາວິທະຍາໄລແຫ່ງຊາດລາວ. ໂຄງການຜະລິດໂດຣນເລີ່ມຈາກການສຶກສາບັນດາຂໍ້ມູນ, ບົດຄົ້ນຄວ້າ ແລະ ເອກະສານຕ່າງໆ ຈາກແຫຼ່ງຂໍ້ມູນຢ່າງລະອຽດ ເພື່ອໃຫ້ການເກັບໄດ້ບັນດາລະບົບ ແລະ ຫຼັກການເຮັດວຽກ ແລະ ບັນດາອຸປະກອນຂອງໂດຣນ ແລ້ວລາຍງານສະເໜີຕໍ່ຂັ້ນເທິງ. ຫຼັງຈາກນັ້ນໃນປີ 2021 ໄດ້ເລີ່ມປະກອບໂດຣນສີ່ໃບພັດລຸ້ນ 750 ມມ ຈຳນວນແປດເຄື່ອງ, ເຊິ່ງແມ່ນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຈຸດປະສົງກໍເພື່ອນຳໃຊ້ບິນສຳຫຼວດຊອກຄົ້ນໃນໄລຍະບໍ່ເກີນ 5 ກິໂລແມັດ ແລະ ນຳໃຊ້ບິນປ່ອຍຈ້ອງ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບ. ຕໍ່ມາຈຶ່ງໄດ້ມີການຄົ້ນຄວ້າຜະລິດປະກອບໂດຣນຮູບແບບມີຫ້າໃບພັດລຸ້ນ VTL 1-2600 ເຊິ່ງວ່າແມ່ນໂດຣນລຸ້ນຮູບແບບມີຫ້າໃບປີກ, ເຊິ່ງແມ່ນໂດຣນຮູບແບບມີປີກບິນຂຶ້ນບິນລົງ, ບິນທາງຊື່, ບໍ່ຈຳເປັນຕ້ອງມີສະໜາມບິນເພື່ອແລ່ນຂຶ້ນແລ່ນລົງອີກຕໍ່ໄປ. ໃນຊຸດທຳອິດແມ່ນການຜະລິດຈຳນວນ 10 ລຳ, ຈຸດປະສົງແມ່ນນຳໃຊ້ໃນການບິນສຳຫຼວດຊອກຄົ້ນ, ຊີ້ຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ, ນຳໃຊ້ບິນປ່ອຍຈ້ອງ ແລະ ນຳໃຊ້ເປັນເປົ້າໝາຍທາງອາກາດ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບຈັບເປົ້າໝາຍ ແລະ ເປັນເປົ້າໝາຍຍິງລູກປືນແທ້. ຫຼັງຈາກນັ້ນກໍໄດ້ຜະລິດບັນດາອຸປະກອນປະກອບຄື ຜະລິດຈ້ອງຈຳນວນ 62 ຜືນ ສຳລັບການຮັດແອບຂອງປືນປ້ອງກັນອາກາດ, ອຸປະກອນຊຸດປ່ອຍລູກລະເບີດຄວັນ ແລະກະອຸປະກອນຕິດຕັ້ງລູກຄົກ 60 ມມ ຈຳນວນຫົກລູກຕໍ່ຊຸດ, ອຸປະກອນຕິດຕັ້ງລູກຄົກ 82 ມມ ຈຳນວນສາມລູກຕໍ່ຊຸດ, ອຸປະກອນຕິດຕັ້ງລູກລະເບີດມື LGL 60 ມມ ຈຳນວນສີ່ລູກ, ໃສ່ຈ້ອງ ແລະກໍອຸປະກອນອື່ນໆ ເພື່ອຕິດຕັ້ງໃສ່ໂດຣນຊະນິດຕ່າງໆ ຮັບໃຊ້ໃນການຮັດແອບ ແລະ ນຳໃຊ້ພາກສະໜາມ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໃຫ້ຮູ້ຕື່ມອີກວ່າ ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະ 4 ປີທີ່ຜ່ານມາ, ໄດ້ນຳໃຊ້ໂດຣນຮູບແບບຕ່າງໆ ທີ່ຕິດຕັ້ງອຸປະກອນ ແລະ ເຄື່ອນໄຫວເຂົ້າໃນບັນດາວຽກງານນຳໃຊ້ໂດຣນ ຊີ້ພິກັດເປົ້າໝາຍໃນການຮັດແອບຕ່າງໆ ທີ່ວິທະຍາຄານກົມມະດຳ, ສະໜາມປ່າອ່າວ, ສະໜາມບ້ານແປນ, ຮັບໃຊ້ໃນການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 75 ປີ. ພ້ອມນັ້ນຍັງໄດ້ນຳໃຊ້ຊີ້ຈຸດພິກັດ, ສັງເກດຈຸດຕົກຂອງປືນໃຫຍ່ໜ້າດິນ, ສົ່ງພາບມາໃຫ້ຜູ້ແທນຊົມ, ເຊິ່ງເຫັນວ່າມີປະສິດທິພາບສູງ, ຮັດແອບຍິງລູກປືນແທ້ຂອງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ນຳໃຊ້ໂດຣນລຸ້ນ VTL 1-2600 ເຊິ່ງແມ່ນລຸ້ນທີ່ເຮັດການຜະລິດປະກອບວາງສະແດງທີ່ເດີ່ນພະທາດຫຼວງ ແລະ ວິທະຍາຄານກົມມະດຳ ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ເຂົ້າມາຊົມເປັນຈຳນວນຫຼວງຫຼາຍ. ເຂົ້າຮ່ວມຊ້ອມຮົບລາວ-ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະ ໂຈມຕີ ລາໂດດ 2024 ຢູ່ ສ ຣັດເຊຍ. ເຂົ້າຮ່ວມການຊ້ອມກອບກູ້ໄພພິບັດປະຈຳປີ 2024 ທີ່ອ່າງນ້ຳຫຸມ ສາມໜ້າທີ່ຫຼັກຄື ເຮັດໜ້າທີ່ແກ່ທຸງຜັກທຸງຊາດ, ຜ່າໜ້າຜາມໄຊ, ບິນລາດຕະເວນ, ຊອກຄົ້ນຜູ້ປະສົບໄພ ແລ້ວລາຍງານຜູ້ບັນຊາການ, ບິນສົ່ງເຄື່ອງຊູຊີບ ແລ້ວກໍເຄື່ອງບັນເທົາທຸກໃຫ້ແກ່ຜູ້ປະສົບໄພ. ຕໍ່ຜົນສຳເລັດດັ່ງກ່າວ ຈຶ່ງເຮັດໃຫ້ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ໄດ້ຮັບການຍອມຮັບຈາກອົງການຈັດຕັ້ງຂັ້ນເທິງທີ່ເປັນຊາວໜຸ່ມຕົວແບບ. ເຊິ່ງວ່າໃນປັດຈຸບັນມີຫຼາຍປະເທດທີ່ວ່າໃຊ້ໂດຣນສຳລັບເຮັດສົງຄາມລະຫວ່າງກັນ ແລະ ການໃຊ້ໂດຣນນີ້ມັນກໍມີຂໍ້ດີຫຼາຍຢ່າງ ເຊັ່ນ ຫຼຸດຄວາມສ່ຽງຂອງຊີວິດທະຫານ ເພາະວ່າໂດຣນນີ້ໃຊ້ຣີໂມດ ບໍ່ໄດ້ມີຄົນຂັບເນາະ ບັງຄັບຜ່ານຣີໂມດ ແລະ ກໍຕົ້ນທຶນໃນການຜະລິດໂດຣນນີ້ມັນກໍຕ່ຳກວ່າເຄື່ອງບິນຫຼາຍເທົ່າເນາະ ເພາະວ່າຊື້ເຄື່ອງບິນລຳໜຶ່ງ ມູນຄ່າຂອງເຄື່ອງບິນລຳໜຶ່ງນີ້ນະ ມັນສາມາດຊື້ໂດຣນໄດ້ເປັນແສນລຳກໍວ່າໄດ້. ເຊິ່ງວ່າໂດຣນໃນປັດຈຸບັນນີ້ກໍຖືວ່າມີຄວາມແມ່ນຢຳສູງ ເພາະວ່າໂດຣນໃຊ້ເທັກໂນໂລຈີຊັ້ນສູງ ແລ້ວກໍມີເຄື່ອງມືທີ່ວ່າຈັບສັນຍານ ແລ້ວກໍມີການລັອກເປົ້າໄດ້ແມ່ນຢຳກວ່າເຄື່ອງບິນກໍວ່າໄດ້ເນາະ ໃນປັດຈຸບັນນີ້. ແລະ ໂດຣນນີ້ກໍຍັງສາມາດປະຕິບັດການໄດ້ຫຼາຍຊົ່ວໂມງ ເພາະວ່າໂດຣນໃນປັດຈຸບັນນີ້ໃຊ້ພະລັງງານນ້ອຍກວ່າເຄື່ອງບິນ ແລະ ໂດຣນນີ້ກໍບິນໄດ້ນານກວ່າຄືເມື່ອກ່ອນຫຼາຍເທົ່າແລ້ວກໍວ່າໄດ້ເນາະ ເພາະວ່າມີການໃຊ້ເທັກໂນໂລຢີຂັ້ນສູງ ມີການພັດທະນາໄປຫຼາຍໆ ຊັ້ນຊີ້ຊະ. ແລະ ທີ່ສຳຄັນທີ່ສຸດກໍຄືວ່າໂດຣນນີ້ມີສຽງເບົາ ເບົາກວ່າເຄື່ອງບິນເປັນຮ້ອຍເທົ່າກໍວ່າໄດ້ເນາະ ເພາະວ່າສາມາດຊຸ່ມໂຈມຕີກຸ່ມເປົ້າໝາຍໄດ້ຢ່າງສະບາຍໆເລີຍ. ຫຼັງຈາກທີ່ເຮົາເບິ່ງຂໍ້ດີໄປແລ້ວ ບັດນີ້ເຮົາມາເບິ່ງຂໍ້ເສຍເນາະ. ສຳລັບຂໍ້ເສຍມັນກໍມີຄືກັນ. ຂໍ້ເສຍຕົວທຳອິດເລີຍກໍຄືວ່າ ມີຄວາມສ່ຽງທີ່ອາດຈະຖືກແຮັກ ຖືກແຮັກລະບົບ ແລ້ວໂດຣນຕົວນັ້ນເນາະ ໃນເມື່ອມັນຖືກແຮັກລະບົບແລ້ວ ມັນອາດຈະກັບມາທຳລາຍຕົ້ນສັງກັດຂອງມັນກໍເປັນໄປໄດ້. ແລະ ບັດນີ້ເຮົາມາເບິ່ງຂໍ້ກົດໝາຍ ແລະ ຈະລິຍະທຳ. ສຳລັບການໂຈມຕີຜ່ານໂດຣນ ຄືການໂຈມຕີຈາກໄລຍະໄກເນາະ ກໍຄືວ່າໃຊ້ຣີໂມດບັງຄັບໃນການໂຈມຕີ ເຊິ່ງວ່າມັນກໍມີຄວາມສ່ຽງທີ່ຈະໄປຖືກປະຊາຊົນ ແລະ ໂດຣນໃນປັດຈຸບັນນີ້ເນາະ ອຸປະກອນບາງປະເພດກໍຖືວ່າຍັງມີຈຳກັດດ້ານພະລັງງານ ຢ່າງເຊັ່ນ ໂດຣນສ່ວນໃຫຍ່ໃຊ້ພະລັງງານໄຟຟ້າ ແລະ ກໍອາດຈະມີຂໍ້ຈຳກັດໃນເລື່ອງໄລຍະທາງ ແລ້ວກໍນ້ຳໜັກທີ່ຕ້ອງແບກເນາະ. ອັນນີ້ສຳລັບຄວາມສ່ຽງໃນໂດຣນ ແລະ ປະເທດທີ່ມີການໃຊ້ໂດຣນໃນການເຮັດສົງຄາມໃນປັດຈຸບັນກໍມີຕຸລະກີ ແລ້ວກະຊີເຣຍ, ບີເຣຍ ແລະ ອາເຊີໄບຈານ. ຕອນນີ້ອາເມລິກາ ແລ້ວກະອີຣານກຳລັງໃຊ້ໂດຣນໃນການລາດຕະເວນ ແລ້ວກະໂຈມຕີກັນທາງອາກາດເນາະ. ສຳລັບໂດຣນໃນປັດຈຸບັນຖືວ່າມີຄວາມສຳຄັນຫຼາຍໃນຫຼາຍໆປະເທດທີ່ວ່າມີການເອົາໂດຣນມາເຮັດສົງຄາມເຊິ່ງກັນແລະກັນ. ແລະ ບັດນີ້ເຮົາມາເບິ່ງຜົນປະໂຫຍດຂອງການໃຊ້ໂດຣນເຮັດສົງຄາມເນາະ. ໜຶ່ງເລີຍກໍຄືວ່າຫຼຸດຜ່ອນການເສຍຊີວິດຂອງທະຫານ, ສອງເລີຍກໍຄືວ່າຫຼຸດຜ່ອນຕົ້ນທຶນໃນການຊື້ເຄື່ອງບິນລົບທີ່ລາຄາແພງ ແລະ ສາມາດໂຈມຕີຈາກໄລຍະໄກ ແລະ ກະໂຈມຕີທາງອາກາດໄດ້ ແລະ ມີເທັກໂນໂລຢີຊັ້ນສູງທີ່ວ່າສາມາດລັອກເປົ້າໝາຍໄດ້ຢ່າງແມ່ນຢຳ. ອັນນີ້ສຳລັບຜົນປະໂຫຍດຂອງໂດຣນທີ່ວ່າເຮົາສາມາດເຫັນໃນປັດຈຸບັນເນາະ ວ່າຈະເປັນສົງຄາມຢູເຄຣນ-ຣັດເຊຍ ຫຼືວ່າອິດສະຣາເອວ-ອີຣານ ທີ່ວ່າມີການໂຈມຕີກັນຢູ່ໃນປັດຈຸບັນເນາະ ທີ່ວ່າມີການເກີດສົງຄາມຢູ່. ສ່ວນຫຼາຍເຂົາກໍໃຊ້ໂດຣນໃນການໂຈມຕີຖານທັບທີ່ສຳຄັນຂອງເຊິ່ງກັນແລະກັນເນາະ ໂດຍທີ່ຈະບໍ່ມີການບຸກໄປໂຈມຕີຕ່າງໆນານາ. ແລະ ໂດຣນນີ້ກໍຢ່າງທີ່ເຮົາໄດ້ເວົ້າໄປ ມັນມີເທັກໂນໂລຢີຊັ້ນສູງ ສາມາດລັອກເປົ້າຈາກໄລຍະໄກ ແລ້ວກໍຍິງໄດ້ເລີຍເນາະ ເພາະວ່າເຮົາສາມາດບັງຄັບຈາກຣີໂມດເດ້. ອັນນີ້ກໍຖືວ່າເປັນເລື່ອງທີ່ດີຢູ່ສຳລັບໂດຣນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຫຼື ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າຍັງບໍ່ຄັກບໍ່ແນ່ບໍ່ໃດ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.